ໄມ້ສາລາຍັງບໍ່ໄດ້. ບໍ່? ໂດຍ. ເປັນຫຍັງຄືອັນນ່າ ງົບຍັງບໍ່ພໍ. ໂອ້ ໂດຍ. ຄ່າໄມ້ສາລາລະກໍຫຼາຍເຕີບຢູ່. ໂດຍ ໂດຍ ຍັງໄມ້ສາລາເນາະ. ໂດຍ ແລ້ວກະຍັງວົງປະຕູອີ່ຫຍັງຕ່າງໆຫັ້ນບໍ່ມີເບິດ ມີແຕ່ແຜ່ນອາລູຊິງ. ໂດຍ ແຜ່ນອາລູຊິງນີ້. ເອົາ ພີ່ນ້ອງ ເປີດພາບມາອີກລອບນີ້ເນາະ. ປາໂທ້ ທາງຊ່າງເພິ່ນກະດຳເນີນການເຮັດກົບໄມ້ກົບຕອກເນາະ ຢູ່ບ້ານໜອງປອບຄືເກົ່າພີ່ນ້ອງເນາະ. ເອົາ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ມື້ນີ້ກະມາຫາທາງນ້ອງປອບເນາະ ເບິ່ງຊ່າງເພິ່ນເຮັດວ່າຈັກມື້ແລ້ວເນາະ. ໂທ້ ຄືຊິແມ່ນຊ່າງໝົດບໍ່ ສີ່ຄົນບໍ່ ຊ່າງທັງໝົດເນາະ. ນີ້ກະໃກ້ຊິໝົດແລ້ວ ເພິ່ນກົບໄມ້ຕົວນີ້ ເສົາກະເປັນທີ່ລຽບຮ້ອຍແລ້ວ ມີແຕ່ ຍັງແຕ່ແປ້ນປູ ແປ້ນປູກັບໄມ້ຕົວນີ້ແຫຼະເນາະ. ກະບໍ່ດົນດອກ ມື້ນີ້ກະອາດຊິແລ້ວແຫຼະ ເພິ່ນກົບມື້ນີ້ ເພາະວ່າສອງເຄື່ອງເພິ່ນຈັກເພິ່ນເນາະ. ນີ້ກະມາຮອດເຮືອນທາງນ້ອງປອບ ຂໍໂທດຂໍອະໄພນຳຫຼາຍໆ FC ເນາະ ທີ່ບໍ່ໄດ້ອັບເດດເຮືອນຊານຂອງນ້ອງປອບເນາະ ເພາະວ່າບ່າວບຸນຄົງກະຍັງຄາວຽກແດ່ ກະເລີຍວ່າບໍ່ໄດ້ມາອັບເດດເຮືອນຊານເພິ່ນເນາະ. ນີ້ ໂດຍ ສະບາຍດີເດີບ່າວຕູນ. ໂດຍ ໂດຍ ແຈ້ງແລ້ວ ແຈ້ງແລ້ວ. ດີແຕ່ບ່າວຕູນບອກ ກະຊັ້ນແບັດໝົດ ບໍ່ເປັນຫຍັງດອກ. ໂດຍ ແມ່ນແຫຼະ ໂດຍ. ອາດຊິໄວແຫຼະ ເພາະວ່າສີ່ຄົນເພິ່ນມາເນາະ. ຕັ້ງຢູ່ໃສເຮືອນບ່າວຕູນ? ໃຫ້ເພິ່ນກົບແລ້ວກັນ ບໍ່ຕ້ອງວ່າກັນ. ຢູ່ນີ້ບໍ່? ໂດຍ ຖາມເບິ່ງເຈົ້າພາບເນາະ. ໂດຍ. ເພິ່ນສ້າງເພິ່ນກົບກະ ໂອ້ ເສົານີ້ກໍງາມພີ່ນ້ອງນະ. ທາງນ້ອງປອບກໍໄປເສຍຫຍ້າເພິ່ນ ຊິເບິ່ງທາງນ້ອງປອບເສຍຫຍ້າກ່ອນພີ່ນ້ອງເນາະ. ໄວ ຈັດຈາດ. ທາງຊ່າງນີ້ເພິ່ນຕອນນັ້ນກະຢູ່ບ້ານບາງທົ່ງນີ້ແຫຼະ ເພິ່ນກະເປັນພີ່ນ້ອງ ແຕ່ລາວບໍ່ຈື່ແລ້ວທ່ານ. ນ້ອງແຕ່ລະວານ. ອໍ ກົບແຣດ ອໍ ເຈີຄືວ່າ ເຈີຫາຕາຫາ ເຈີຫາຕາຫາ ທີແລກເປັນຕົວ ອະໄລໜ້ອຍເດ້ ສະບາຍເຮະກະ ດາເມືອກະຍານີ ຫຳ ແມ່ນເນາະ ຫະ ກະປະມານຢູ່ 7 ເດືອນນະ 7 ເດືອນ 8 ເດືອນນະ ສ້າງໃຫຍ່ເລີຍ ມາເຮັດເຮືອນບັດນີ້ ທາງເພິ່ນກໍ ໂອ້ ເຮັດເຮືອນຫຼາຍພີ່ນ້ອງ ຫຼາຍຫຼັງເພິ່ນເຮັດເທົ່ານັ້ນ ດົງເຂົ້າໃຫ້ແມ່ກິນໄວ້ຕັງເຮົາ ຍຶກ ແມ່ນ ຢູ່ເຮືອນບ່າວ ຢູ່ບ້ານທາງດາວບຸນຄົງ ແມ່ນ ກະເພິ່ນນີ້ແຫຼະຕັ້ງເຮືອນ. ໄປຫາທາງນ້ອງປັອບກ່ອນພີ່ນ້ອງນະ. ໄປເດ້ນ້ອງປັອບ. ໂອ້ ນ້ອງປັອບເສຍຫຍ້າ. ໂອ້ ປັອບເພິ່ນເສຍຫຍ້າ ເສຍຫຍ້າ. ສະບາຍດີເດີປັອບ. ສະບາຍດີເດີ. ໂດຍ ໂອ້ ຕິດໄວອີ່ຫຼີເນາະປັອບ. ໂດຍ ມື້ນັ້ນແຫຼະເນາະ. ໂດຍ ອັນນີ້ເຮົາປູກດົນແລ້ວ ປູກກັບເບົາຕູນ. ໂດຍ ຟັງຫັ້ນເຮົາຫາກະປູກ. ໂດຍ ຕົວໃດເຮົາປູກມື້ນັ້ນ ຕົວນີ້ບໍ່? ບໍ່ ຕົວນີ້ ຕົວນັ້ນເນາະ. ແມ່ນ. ໂອ້ ຕິດໄວຕົວນີ້ ມັນບໍ່ຕາຍເນາະ. ແມ່ນ ມັນປົກຕະຫຼອດ. ໂດຍ ເອົ້າ ຕິດໃໝ່. ໂອ້ ຍິນດີນຳເດີ. ໂດຍ ເນາະ ທາງ ຂອບໃຈເດີ. ໂດຍ ເພິ່ນກະ ໂອ້ ລໍຖ້າ ຄວາມຝັນເພິ່ນກະ ແມ່ນ ຊິກາຍເປັນຈິງແລ້ວພີ່ນ້ອງ. ແມ່ນ ນີ້ກະກາຍເປັນຈິງແລ້ວ ເນາະ ກະ ໂອ້ຍ ຊິໄດ້ຢູ່ເຮືອນງາມໆແລ້ວບາດນີ້ເນາະ. ໂດຍ ແມ່ນ ແຕ່ກະບໍ່ຮູ້ອີ່ຫຍັງຕ່າງໆຫັ້ນບໍ່ມີເບິດ ມີແຕ່ແຜ່ນອາລູຊິງ. ໂດຍ ແຜ່ນອາລູຊິງນີ້ກະມີ ມີແລ້ວ ມີແຕ່ໄມ້ສະຫຼາເນາະ. ໂດຍ ໄມ້ສະຫຼາກັບວົງກົບ ວົງປະຕູນີ້ແຫຼະ. ໂອ້ ຍັງ ສ່ວນຫັ້ນຖືວ່າບໍ່ມີ ຫຼາຍຢ່າງຢູ່ເນາະ. ໂດຍ ເນາະ. ພໍດີມັນມາຕອນນັ້ນ ເຮັດຄລິບຕອນນັ້ນພັດບໍ່ມີສຽງ ກໍເລີຍບໍ່ໄດ້ເອົາລົງ. ອໍ ສົມພໍເນາະ ຂ້ອຍຖ້າເບິ່ງ ຄືວ່າບໍ່ເຫັນ. ໂດຍ ຂ້ອຍເຂົ້າໄປເບິ່ງກໍບໍ່ເຫັນ. ຂ້ອຍລະມັກເບິ່ງຄລິບເຈົ້າຂອງ. ໂດຍ ໂດຍ ປັອບກໍຕິດຕາມຢູ່ບໍ່? ຕິດຕາມ ໜຶ່ງ ໂດຍ ນ້ອງໄຊຂ້ອຍກໍຕິດຕາມ. ໂດຍ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໂດຍ ມື້ນີ້ຈັກຄົນເຂົ້າມາທາງທີມງານເພິ່ນ? ລຸງໜວດ ແລ້ວກະເບົາຕູນ. ໂດຍ ຫາກະສາມຄົນຈຸອ້າຍນີ້. ໂດຍ ຊ່າງທັງໝົດເທົ່າໃດ ສີ່ຄົນບໍ່? ໂດຍ ໂດຍ ໂອ້ ມາອີກຮອບນີ້ເພິ່ນກະພໍດີກົບໄມ້ກົບຕອກ. ແມ່ນ ອາດຊິແລ້ວແລ້ວມື້ນີ້ເນາະ. ໂດຍ ແລ້ວເລີຍ ຈັກມື້ ສາມມື້ນີ້ເນາະ. ໂດຍ ຊ່າງເພິ່ນ. ໂດຍ ຈັກໜ້ອຍແລ້ວກໍແລ້ວ. ໂດຍ ເຂົາເຈົ້າກົບໄມ້ຫັ້ນ. ມີແຕ່ມື້ໃດຕັ້ງເຮືອນເຈົ້າ? ອໍ ຄືຊິເປັນມື້ວັນພຸດວັນພະຫັດນີ້ແຫຼະ. ໂດຍ ເພາະວ່າວັນຈັນຫັ້ນຖ້າເຮືອນນ້ອງລ້ຽງກ່ອນເດ້. ໂດຍ ເຂົາຂຶ້ນເຮືອນນ້ອງລ້ຽງກໍເລີຍ ມື້ນີ້ວັນພະຫັດແລ້ວມື້ນີ້. ໂດຍ ໂອ້ຍ ຄັນແລ້ວມື້ນີ້ກໍມື້ອື່ນແລ້ວແຫຼະ. ບໍ່ ມື້ອື່ນວັນພຸດ ແມ່ນບໍ່? ເອີ ທິດໜ້າບໍ່? ແມ່ນ ມື້ອື່ນຫັ້ນ ທາງຊ່າງຫັ້ນເພິ່ນຄາວຽກ. ໂດຍ ເພິ່ນບໍ່ມາ. ໂອ້ ໂດຍ ໂດຍ ຄິດວ່າເພິ່ນມາ ແຕ່ມື້ອື່ນວັນສຸກກໍຄັກແລ້ວ. ບໍ່ ບໍ່ແມ່ນວັນສຸກກໍວັນພະຫັດເນາະ ຕັ້ງ. ໂດຍ ເພາະວ່າອາຈານລາວບອກວ່າເປັນມື້ດີກໍເປັນສາມມື້. ໂດຍ ເຮົາຖາມ ແຕ່ກໍບໍ່ຮູ້ ຖາມອ້າຍເພິ່ນອີກເທື່ອ ຖ້າອ້າຍເພິ່ນມາກ່ອນ. ໂອ້ ທາງອາຈານເພິ່ນກະກັບບ້ານແລ້ວເນາະ. ໂດຍ. ໂດຍ ອາຈານລາວເພິ່ນກັບບ້ານພີ່ນ້ອງ. ແມ່ນ. ປາໂທ້ ປູກໝາກເຂັມນີ້ກະ ເຂົາເຈົ້າເອົາໄປກິນເບິດແລ້ວ ຍັງໜ້ອຍດຽວ. ໂດຍ ກະຖິນນີ້ກະຖິນໃຜ? ກະຖິນນ້າບ່າວບໍ? ກະຖິນນ້າບ່າວ. ໂດຍ. ໄວເນາະ ເຮັດໃສ່ຕົວນີ້ເນາະ. ໂດຍ ໄວແຫຼະ ເຮົາເສຍຫຍ້າໂຕນ້ອຍໆຫັ້ນແຮງສະບາຍ. ໂດຍ ແມ່ນແຫຼະ ກົ້ນ ບໍ່ ຄັນເຮົາເສຍຍາມແດດຄັກຢູ່ເນາະ. ແມ່ນ ແຕ່ຍາມໜ້າຝົນຈັ່ງຊີ້ລະຊິຕິດ. ໂດຍ ມັນຊິຕິດ. ໄດ້ຫຍ້າມັນຕົ້ນ. ຮະ? ເສຍຮຽບຮ້ອຍແລ້ວ. ຢູ່ສວນບ່ອນແຖວເຮືອນນີ້ຍັງເຫຼືອໜ້ອຍດຽວ. ໂດຍ. ແຕ່ທາງແມ່ຫັ້ນມື້ນີ້ບໍ່ໄດ້ໄປ ເພາະວ່າ ໂດຍ ເສື້ອຜ້າປຽກເບິດ. ໂດຍ. ກໍເລີຍຢູ່ເຮືອນກ່ອນ ມື້ອື່ນກໍຊິໄປຕໍ່ຢູ່ບ້ານວັງເອີຍອີກສວນໜຶ່ງ. ເຮັດຫຍັງຢູ່ວັງເອີຍ? ເອີ ສວນເຈົ້າບໍ? ແມ່ນ. ໂດຍ ຄັກໆໆ ມີແຕ່ວ່າມື້ອື່ນພຸ້ນລະເນາະ. ໂດຍ. ບາງເທື່ອກໍແລ້ວມື້ນີ້ ບາງເທື່ອກໍມື້ອື່ນ. ແລ້ວມື້ນີ້ເຮົາວ່າບໍ່ ແລ້ວມື້ນີ້ ຍັງໜ້ອຍດຽວຕອນນັ້ນ. ມື້ອື່ນຊ່າງຫັ້ນພັກຜ່ອນ ເພາະວ່າເພິ່ນຄາວຽກເພິ່ນ. ໂດຍ. ເພິ່ນໄປວຽກເພິ່ນ ຂ້ອຍບໍ່ຮູ້ຄືກັນ. ໂດຍ. ເບິ່ງ ໄປເອົານ້ຳຫວານໃຫ້ນ້ອງປັອບກ່ອນ. ໂດຍ. ເອົານ້ຳຫວານໃຫ້ທາງນ້ອງປັອບກ່ອນ. ໂອ້ ເພິ່ນກໍບໍ່ໄດ້ຢູ່ຊື່ໆ ພີ່ນ້ອງ ບາງເທື່ອກໍຊ່ອຍຊ່າງ ບາງເທື່ອກໍເສຍຫຍ້າເນາະ. ໂດຍ. ເອົາ ນ້ຳຫວານ ເພີ່ມກຳລັງ. ຂອບໃຈເດີ. ໂດຍ. ບໍ່ມີຫຍັງຝາກເຮົາ. ໂດຍ. ເອົ້າ ອັນນີ້ ໂດຍ ນ້ຳຫວານນີ້ກະເປັນຂອງຝາກແລ້ວເດ້. ໂດຍ. ຂອບໃຈຫຼາຍໆເດີ. ໂດຍ. ອັນນີ້ມີໝາກບໍ່? ບໍ່ ບໍ່ມີ. ໃຜວ່າມີໝາກ? ຂ້ອຍກັບນ້ອງໄຊຖຽງນ້ອງໃບວ່າຕົ້ນນີ້ບໍ່ມີໝາກ ເພິ່ນບອກວ່າຢູ່ລຸ່ມມັນມີໝາກ. ບໍ່ມີ ບໍ່ມີ ບໍ່ມີໝາກ. ໃຜວ່າມີໝາກ? ໂດຍ. ຂ້ອຍກັບນ້ອງໄຊຖຽງນ້ອງໃບ ກະນ້ອງໃບບອກວ່າມີ. ບໍ່ມີໝາກ ມີແຕ່ມີດອກບໍ່? ຄືວ່າ ໂດຍ ແມ່ນ. ຄືວ່າມີດອກບໍ່ຕອນນັ້ນ? ເຮົາລືມ. ມີດອກ ແຕ່ບໍ່ມີໝາກ. ອັນນີ້ປູກບໍ່? ບໍ່ໄດ້ປູກ. ອ້າວ ແຕ່ກະຈົ່ງຈັ່ງຊີ້ເຮັດກິນກະໄດ້. ອັນນີ້ຫັ້ນໃດ? ແມ່ນ. ໂອ້ ຄັ້ງແລກເລີຍເດ້ ເຮົາຮູ້ນີ້ແຫຼະ. ທັງຫຍ້າ ກໍເຄີຍເຫັນຢູ່ໃດ໋ໂຕນີ້ ແຕ່ວ່າບໍ່ເຄີຍກິນຈັກເທື່ອ. ໂດຍ ມັນເຮັດກິນບໍ່ເປັນກະຄັນຄໍ ໂຕນີ້ຫັ້ນໃດ? ແມ່ນ. ໂອ້ ໂດຍ ໂດຍ ກິນກາງໂຕນີ້ບໍ່? ກິນອັນ ໂດຍ ກໍເຫັນຫຼາຍຢູ່ໃດ໋ ແຖວ ຫຼາຍ ແຕ່ກໍບໍ່ແຊບປານໃດ ແຕ່ກໍພໍກິນໄດ້ຢູ່. ແຖວປ່າໃຫຍ່ໆກໍໃຫຍ່ເດ້ໂຕນີ້. ແມ່ນ ເຫັນຢູ່ຕອນນັ້ນ ແຕ່ວ່າເຮົາກໍບໍ່ຮູ້ຈັກວ່າກິນໄດ້ຫຼື ໂດຍ ກິນບໍ່ໄດ້. ຫາກະຄັ້ງແລກຮູ້. ໂດຍ. ທາງນ້ອງປັອບບອກວ່າກິນໄດ້ໂຕນີ້ແຫຼະ. ກິນໄດ້ ແຕ່ເຮັດບໍ່ເປັນກະຄັນຄໍ. ເຮົາກິນແບບວ່າເຮົາແກງເອົາບໍ່ ຫຼືວ່າແນວໃດ? ແມ່ນ ແກງແລ້ວມັນຊິເປື່ອຍ. ໂດຍ ໂດຍ. ຄືກັບເຮົາຕົ້ມເລີຍ. ໂດຍ. ກໍບໍ່ຮົກປານໃດແລ້ວ. ເສຍຕະຫຼອດເນາະ. ກະຕ້ອງຕະຫຼອດແຫຼະ ບໍ່ຕະຫຼອດກະຂຶ້ນອີກ. ໂດຍ ແມ່ນແຫຼະເນາະ. ໂດຍ. ໂອ້ ຕິດໄວອີ່ຫຼີໂຕນີ້. ແມ່ນ ກະຕິດແລ້ວ ຢູ່ເຮືອນເຮົາກະຕິດແລ້ວ. ຕິດແລ້ວບໍ່? ໂດຍ. ກະແມ່ນ ຕິດໄວຢູ່ແລ້ວ ບໍ່ຕາຍດອກ. ໂດຍ ຕອນເຮົາເມືອຕອນນັ້ນ ໃສ່ເອົາເມືອອັນຂອງຝາກໄປເຈົ້າຫັ້ນແຫຼະ. ໂດຍ. ເພາະວ່າເຮົາຖ່າຍຄລິບມື້ນັ້ນເຫັນນ້ອງປູກ ເຮົາກໍວ່າຂໍນຳ ເພິ່ນກໍເອົາໃຫ້ໂຕນີ້ແຫຼະ ເຮົາກໍ ໂດຍ ປູກຢູ່ຫັ້ນ. ໂຕຫັ້ນນະ ໄປເອົາໂຕໝາກໃຫຍ່ໃດ໋. ໂດຍ. ເອົາຢູ່ພຸ້ນຄືກັນ. ໝາກນີ້ເນາະ. ໂດຍ. ໂດຍ. ອ້າຍໄປເບິ່ງໄມ້ນ້ອງແຫຼະ. ຍັງ ໄປ ໄປເບິ່ງບໍ່? ໂດຍ. ໄປ ດຽວຊິພາໄປເບິ່ງເດີ. ໂດຍ. ກໍຊິເບິດແລ້ວ ເຂົາເຈົ້າເລື່ອຍໄມ້ຫະ. ໂດຍ. ຕົວນີ້ເນາະ ໂດຍ ນັ່ງຢູ່ນີ້ ຕົວນີ້ເນາະ ແມ່ນ ຕົວນີ້ເຂົາເຈົ້າບໍ່ເລື່ອຍແລ້ວ ຖ້າເລື່ອຍຢູ່ບົນເຮືອນເລີຍ ໂດຍ ນັ້ນແຫຼະ ເພິ່ນຊິເລື່ອຍແຕ່ຕົວນີ້ ຍາກໜ້ອຍໜຶ່ງ ໂຕລາວວ່າມີຫຍັງເກາະ ມີເຫຼັກຫຼາຍລາວວ່າ ຢູ່ໃສ? ມີ ນີ້ ຢູ່ໃໝ່ນີ້ ມີເຫຼັກບໍ່? ໂດຍ ເຫຼັກຫວ່ານມີຫຍັງນີ້ແຫຼະລາວວ່າ ເຫຼັກຫວ່ານ ຢ້ານ ໄມ້ ລູກປືນບໍ່ຈັກ ລູກປືນນີ້ແຫຼະ ລູກລະເບີດແຕ່ເກົ່າຫັ້ນນະ ອໍ ເນາະ ແມ່ນແຫຼະຫັ້ນນະ ໂດຍ ເພາະວ່າໄດ້ຍິນບ່າວຕູນບອກວ່າ ຢູ່ເສົາໜອງເຈດີຫັ້ນມີລູກປືນຫຼາຍໆ ເພາະວ່າເຂົາເຈົ້າ ໂດຍ ເຂົາເຈົ້າກົບໄມ້ຈັ່ງຊີ້ລະ ຈັກເຂົາຫັ້ນຊິແຕກເລີຍ ແມ່ນ ໆ ຖືກລູກປືນ ໂອ້ ເອົາໄມ້ແຍ່ຕະຫຼອດເນາະ ຕ້ອງຖືໄມ້ຈິ້ມແຂ້ວຕະຫຼອດແລ້ວ ແມ່ນ ກໍບໍ່ເອົາໄມ້ນີ້ມັນຄາເນາະ ເອົາ ກໍມີແຕ່ລໍຖ້າມື້ອັນນັ້ນຕັ້ງເຮືອນແລ້ວບາດນີ້ ຢູ່ໃສນ້ອງຊິຕັ້ງແບບວ່າຄັນ ກະຊິປິ່ນໜ້າຄືກັບເຮືອນໂຕເກົ່ານີ້ແຫຼະ ອ້າຍບອກ ໃຫ້ຄຶ່ງຕົວນີ້ບໍ່? ແມ່ນ ກະຄືຊິປະມານແຖວນີ້ແຫຼະເນາະ ໂດຍ ເພາະວ່າຢູ່ພຸ້ນກໍກົກໄມ້ໃຫຍ່ອີກ ແມ່ນ ອັນນີ້ແຫຼະມັນສະຫວ່າງ ກົກໄມ້ຕົວນີ້ນັ້ນແຫຼະ ໂອ້ ງາມອີ່ຫຼີເນາະ ໂດຍ ໂອ້ ຢາກປູກເດ້ ເຮົາກໍໄດ້ ຢາກປູກບໍ່? ມື້ໜ້າກ່ອນເດີ ມື້ໜ້າໃຫ້ນ້ອງໄຊມາຢູ່ນີ້ລະ ຂຸດນຳຂ້ອຍ ດຽວຂ້ອຍຊິຂຸດເອົາໃຫ້ ໂດຍ ໂດຍ ຊິໃຫ້ນ້ອງໄຊຂຸດໃຫ້ ໂດຍ ນີ້ເອົາຕົວນີ້ປູກໄວ້ຢູ່ເຮືອນ ຄັກອີ່ຫຼີຜົມ ເຈົ້າຄືຕັດນີ້ປອບ ຕັດເຮັດຫຍັງນີ້? ຮະ ມັນງາມ ຕັດເຮັດຫຍັງ? ຕັດຕົວນີ້ລະ ລຳໂຕເກົ່າຈັ່ງຊີ້ ເຮົາຊິຕັດອອກແມ່ນບໍ່? ເພື່ອຊິໃຫ້ໜໍ່ໂຕໃໝ່ອອກລະ ອອກ ໂດຍ ລຽງເປັນລຳຈັ່ງຊີ້ລະ ໃຫ້ຊິງາມ ງາມເນາະ ໂດຍ ນີ້ ເອົາຕົວນີ້ລະແຫຼະຂຸດນີ້ ໂດຍ ຕົວນີ້ກໍໄດ້ປ້ອງເນາະ ແມ່ນ ນີ້ ຂຸດຕົວນີ້ ເລິກຢູ່ບໍ່ຂຸດນີ້? ກະບໍ່ເລິກປານໃດ ແຕ່ກະເລິກພໍສົມຄວນນັ້ນແຫຼະ ໂດຍ ນີ້ໜໍ່ມີແລ້ວນີ້ ອອກ ມີຫຼາຍແລ້ວເດ້ ໂອ້ ເນາະ ຢູ່ນີ້ກະໜໍ່ ໂດຍ ພໍໄດ້ແກງກິນຢູ່ໄດ໋ນີ້ເນາະ ແມ່ນ ແຕ່ວ່າມັນງາມ ໄມ້ນີ້ຊື່ສະບາຍ ເຮັດຖຽງເຮັດຫຍັງ ແມ່ນ ຂ້ອຍປູກສອງລຳຢູ່ຫັ້ນໜຶ່ງ ໂດຍ ນີ້ອັນໜຶ່ງ ເຈົ້າບໍ່ປູກນີ້? ຕົວນີ້ບໍ່? ໂດຍ ຕົວນີ້ອັນຕະກີ້ອັນເປັນຂອງໝູ່ຂ້ອຍ ໂດຍ ແລະຂ້ອຍກໍປູກນຳ ແຕ່ວ່າຂອງຂ້ອຍຫັ້ນຕາຍ ໂດຍ ໂດຍ ແລະກໍອັນນີ້ຂອງໝູ່ຂ້ອຍຍັງເຫຼືອແຕ່ລຳໜຶ່ງ ເພາະວ່າເຮົາປູກນຳກັນເດ້ ໂດຍ ເອົາ ຈັ່ງໃດກະດີໃຈນຳທາງນ້ອງປອບເພິ່ນ ໂອ້ ເຫັນມາກະ ໂອ້ຍ ໄວ ມາແຕ່ໄກ ຍິ້ມເປີຍເລີຍເພິ່ນ ໂດຍ ໂດຍ ດີໃຈນຳເພິ່ນ ຊິໄດ້ເຮືອນແລ້ວ ກະຍັງ ໂດຍ ຄາແຕ່ໄມ້ສະຫຼາ ແມ່ນ ໄມ້ສະຫຼາ ວົງກົບ ໄມ້ສະຫຼາບໍ່ພໍເພິ່ນ ທາງນ້ອງເພິ່ນກະກາຍຫັ້ນກະຄົບແລ້ວ ຍັງແຕ່ໄມ້ສະຫຼາ ເຮົາຂາດ ຂາດໄມ້ສະຫຼານີ້ແຫຼະເນາະ. ປອບຈະໃສ່ນ້ຳປະປາບໍ່ປອບ? ຢູ່ໃສ? ຈະໃສ່ນ້ຳປະປາບໍ່? ນ້ຳໃດ? ໂດຍ ນ້ຳໃດເຂົາເຈົ້າລະມາຂໍກິນນ້ຳ ມາຂໍກິນ ໂດຍ ມາຂໍອາບ ໂດຍ ຄືຕັດມັນປອບ? ຕັດ ເຮົາຢາກຈົ່ງໜໍ່ນີ້ເດ້ ໜໍ່ໂຕນີ້ອອກກໍຊິງາມໆ ມັນຊິບໍ່ຟັນ ຟັດໃສ່ກັນຈັ່ງຊີ້ ເຫັນບໍ່? ໂດຍ ໂດຍ ເວລາເຮົາຕັດມັນກໍຍາກ ເຮົາ ໂດຍ ລຽງລຳກໍບໍ່ງາມ ແມ່ນໆ ໂດຍ ເອົານະບ່າວອ້າຍເນາະ ໂດຍ ຂອບໃຈເດີ ໂດຍ ຂອບໃຈຄືກັນເນາະ ໂດຍ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍໄປໃສມາໃສກໍຂໍໃຫ້ຄົນຮັກຄົນແພງເດີ ໂດຍ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍໃຫ້ພະເຈົ້າອວຍພອນເດີ ໂດຍ ໂດຍ ຂອບໃຈຫຼາຍໆເດີນ້ອງປອບເດີ ໂດຍ ມາຂໍໃໝ່ແດ່ ໂດຍ ນ້ອງເພິ່ນກະຍັງຂາດ ແຕ່ຄືບ່າວບຸນພົງວ່າແລ້ວເນາະ ຂາດໄມ້ສະຫຼາ ເອົາ ພີ່ນ້ອງ ກະສຳລັບຄລິບນີ້ ບ່າວບຸນພົງກໍຂໍຈົບຄລິບ ຈົບຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນທີ່ຕິດຕາມຮັບຊົມເນາະ ຂອບຄຸນ ຮັບຄລິບນີ້ໄປແລ້ວເດີ ສະບາຍດີ.